ຊິຫາໃຫ້ແລ້ວພໍ່ເຖົ້າວ່າ. ຍັງຕິດມັນ 300,000 ໄປແລ້ວ ລາວວ່າໃຫ້ແສນດຽວຫັ້ນ. ລາວວ່າ ຕອນຈົກຖ່ານຕອນນັ້ນກໍໃຫ້ເພິ່ນບໍ່? ຖ່ານນະ ຂວັດຄົນເຄິ່ງຕອນນັ້ນເດ້ ພໍ່ເຖົ້າຈົກ ຖ່ານນະ ຍັງ ມັນບໍ່ໄດ້ອັນນີ້ ລາວເອົາເງິນໃຫ້ເຮົາວ່າ. ຫຶ? ເອົາເງິນໃຫ້ມັນເຮົາວ່າບໍ່ ແສນໜຶ່ງ. ວ່າເອົາໃຫ້ຄ່າຈົກວ່າ ລາວວ່າຄ່າມັນຈົກຂຶ້ນ ລາວວ່າ ຈົກຂຶ້ນມາແກ່ມາໃນນາຫັ້ນເດ້. ມາໃຫ້ໃນນີ້ຫັ້ນແສນໜຶ່ງ ພໍ່ເຖົ້າ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍເປັນວັນອາທິດພໍດີ ປ້າ ພີ່ນ້ອງເອີຍ ຝົນຕົກເບິດມື້ເບິດເວັນ ມື້ນີ້ກໍໄດ້ ຫາກະຊິເອື້ອນຫວ່າງຄ່ຳ ພີ່ນ້ອງເອີຍ. ມື້ນີ້ກໍໄດ້ ຕົກແຕ່ເຊົ້າຈົນບ່າຍໂມງ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ມາຫຼິ້ນນຳແມ່ຍ່າສາວໃບ ພີ່ນ້ອງເອີຍ. ບໍ່ໄດ້ມາຫາເພິ່ນກະມື້ສອງມື້ແລ້ວ ບ່າວເທີດກະກັບເມືອບ້ານ ຫຼັງຈາກເພິ່ນປັ່ນຄັນໄຮ່ຄັນນາແລ້ວ ພີ່ນ້ອງເອີຍ. ແຕ່ວ່າຄັນນາບ່າວເທີດກະຂາດເບິດ ພີ່ນ້ອງເອີຍ. ຝົນຕົກສອງມື້ ເພິ່ນປ້ານແລ້ວກະບໍ່ນ້ອຍກາຍໄປນະ ຂາດເບິດແລ້ວ ຄັນນາບ່າວເທີດ. ໂທ້ ຄັນນາບໍ່ນ້ອຍກະຂາດອີກຫົກເຈັດປ່ອງ ພີ່ນ້ອງເອີຍ. ວ້າວ ເມື່ອຍຂະໜາດຝົນ ພີ່ນ້ອງເອີຍ ພາຍຸເຂົ້າ. ບໍ່ນ້ອຍກໍຊິໄປຫາສາວໃບ ແຕ່ວ່າຝົນກໍຕົກ ພີ່ນ້ອງເອີຍ ຈົນຄ່ຳ. ໂພດວ່າຝົນ ຫົນທາງກໍປຽກເປື້ອນຂະໜາດເລີຍ. ໂອ້ ເຮືອນແມ່ຍ່າສາວໃບ. ໂອ້ ເພິ່ນແລ້ວໄຮ່ແລ້ວນາແລ້ວ ສະບາຍແລ້ວບັດນີ້ເນາະ. ສະບາຍດີ. ສະບາຍດີ. ມີແຕ່ລ້ຽງງົວຫັ້ນແຫຼະ. ບໍ່ ລ້ຽງງົວບໍ່? ເຮັດໄປຫຍັງກິນແລງອັນນີ້? ອ້ອຍອັນປອກໝາກບວບ. ຍັງບໍ່ໄດ້ກິນເຂົ້າແລງບໍ່? ຍັງ ຈະໜ້ອຍໄປ. ມັນປອກໝາກບວບຕົ້ມນະ. ມາເທີດມາແລ້ວກໍເມືອວານນີ້. ບໍ່? ວ່າເຮົາເອົາອັນນີ້ເມືອກ່ອນ ເພິ່ນວ່າເອົາເມືອໃຫ້ຫຍັງ ຂ້ອຍວ່າ. ບໍ່ ເອົາອີ່ຫຍັງເມືອ? ເອົາຈັກ ເອົາໄປສັງຫັ້ນເດ້. ຈັກຕັດໄມ້ ຍັງວ່າຢາກຕັດໄມ້ ຈັກດູດນ້ຳ. ເອົາຈັກດູດນ້ຳເມືອ. ເອົາເມືອຫຍັງເທີດຫັ້ນນະ? ເອົາມາດູດນ້ຳໃຫ້ເຂົາ ເປັນບ້າ ຂ້ອຍວ່າ. ຝົນຕົກເຊົາມັນກໍຢ່າແລ້ວ ຂ້ອຍວ່າ. ເອົາເມືອວານ. ເອົາດູດນ້ຳໃຫ້ໃຜເນາະບັດນີ້? ຢາກເມືອດູດນ້ຳໃຫ້ເຂົາ ວ່າ. ໂອ້ຍ ເທີດເອີຍ ຖ້ວມກໍຢ່າມາແລ້ວ ຝົນເຊົາມັນກໍເຊົາແລ້ວ ຂ້ອຍວ່າ. ເອົາເມືອວານນີ້ ເມືອດູດນ້ຳໃຫ້ເຂົາ. ຈັກຕັດຫຍ້າກໍເອົາເມືອເບິດ? ບໍ່ ຍັງແຕ່ຈັກຕັດຫຍ້າ. ຈັກຕັດໄມ້ກັບຈັກອັນດູດນ້ຳຫັ້ນແຫຼະ ເອົາເມືອ. ດູດນ້ຳໃຫ້ເຂົາບໍ່ ຫຼືວ່າດູດນ້ຳຫາປາ? ມາດູດໃຫ້ເຂົາມັນວ່າ. ເຂົາຈ້າງບໍ່ເນາະ? ແມ່ນລະວ່າບໍ່ ຫຼືແນວໃດນະ. ມາດູດໃນໄຮ່ນາເຂົາວ່າ ມາດູດເອົາໄປສັງ ຂ້ອຍວ່າ. ຝົນເຊົາມັນກໍຢ່າແລ້ວ ມັນກໍໂຍກແລ້ວວ່າ. ກໍຊິເອົາຈັກເມືອຫາດູດໃຫ້ເຂົາ ຂ້ອຍວ່າ. ເອົາເມືອວານນີ້. ສະບາຍດີນ້ອງອ້ອຍ ເຮັດກິນຫຍັງຫັ້ນນະ? ນັ່ງນຳແມ່ນີ້. ຕົ້ມໝາກບວບ. ອ້າວ ນ້ອງອ້ອຍນີ້ເລີ່ມເປັນສາວແລ້ວເດ້ພີ່ນ້ອງເອີຍນີ້. ເລີ່ມງາມແລ້ວເດ້ນີ້ເນາະ. ແລ້ວກໍຕົ້ມໝາກບວບ. ເພິ່ນປັ້ນຄັນນາມື້ວານນີ້ ຂາດອີກ. ມັນກໍຊິຂາດຫັ້ນແຫຼະເນາະ. ຂາດໄປແລ້ວນະ ແນມບໍ່ ບໍ່ນ້ອຍແນມເບິ່ງຢູ່. ມັນແຫ້ງ ມາຫາແຫ້ງເນາະ. ແມ່ນ ຕົກ ນີ້ແຫຼະ ເບິດຄືນ ມື້ຄືນນີ້ກໍເນາະ. ເບິດຄືນກໍກາງເວັນນີ້ອີກບາດນີ້ ມັນກໍນັ້ນແລ້ວເນາະ. ໂອ້ ເມື່ອຍນະ ເວົ້ານຳ ເດືອນ 9 ຊິປ້ານບາດນີ້. ແລ້ວພໍ່ເຖົ້າກໍຂາດອີກແລ້ວລາວວ່າ. ເຫັນພໍ່ເຖົ້າຢູ່ໄດ້ໄປປ້ານນະ. ເຫັນແບກຈົກມາບໍ່ນ້ອຍເຫົ່າຢູ່. ນີ້ເຫັນໄດ໋ ລາວໄປສົ່ງໝໍປ້າ ລາວວ່າ ຊິໄປໃສ່ໃນຫັ້ນກ່ອນ. ໂອ້ຍ ຕາຍແລ້ວ ລາວວ່າ ໄປເບິ່ງກ່ອນ ໄປອັນ ເພາະມັນຢູ່ແມັດໜຶ່ງກ່ອນ ມື້ອື່ນເຊົ້າຊິໄປອັດໃຫ້ດີ ລາວວ່າ ແຕ່ເດິກ. ມັນໂພດໃຫ້ລາວວ່າ ເຂົ້າຊອກເບິດແລ້ວລາວວ່າ. ມັນກໍໂພດເອົາຝົນເນາະ. ຝົນອັນນີ້ ຄືຝົນເອື້ອນແລ້ວບັດນີ້. ໂອ້ຍ ພຸ້ຍ ເພາະວ່ານ້ຳຊອກອີກເນາະ. ແມ່ນ ໄປເບິດເລີຍແຫຼະ. ວ່າອີ່ຫຼີແຫຼະ ໄປເບິດແຫຼະ ຝົນຕົກໄປ. ໄຮ່ນາບໍ່ເທີດປ້ານກໍຂາດເດ້. ຂາດແລ້ວໃນຫ້ອງຫັ້ນນະ. ໂຕບໍ່ນ້ອຍໄປຖ່າຍນະ ລົງໄປເລີຍ ຂາດຄັກອີ່ຫຼີ. ບໍ່ໄດ້ຢູ່. ໄປເບິ່ງ ໄປດູເອົາ ຂາດແທ້ຂາດວ່າແຫຼະ. ໄປຍົວະມັນຢູ່. ມາແລ້ວກໍເມືອເນາະ. ມາ ເມຍບໍ່ໄດ້ມານຳ. ບໍ່. ໃຫ້ໄປ ໃຫ້ໄປກໍຢ່າ ຢ່າມາສໍ້. ກໍຢ່າມັນ. ປ້າໂທ້ ນ້ອງມຸ້ຍ ນ້ອງມຸ້ຍໄດ້ລົດຖີບໃໝ່ແທ້ນີ້. ປ້າ ສະບາຍດີນ້ອງມຸ້ຍ ສະບາຍດີດຸ. ປ້າ ຄືໄດ້ລົດງາມແທ້ນີ້ ແມ່ເພິ່ນຊື້ໃຫ້ບໍ່? ໂອ້ ແມ່ຝາກເງິນມາຊື້ໃຫ້. ແມ່ຊື້ໃຫ້. ຈັກພັນລະນີ້? 1,500. ໂອ້ ເພິ່ນໄດ້ລົດຖີບຂີ່ຢ່າງໃຫຍ່ເລີຍເນາະ. 1,500 ວ່າ. ເພິ່ນໃຫ້. ແມ່ ເຮົາຢາກກິນນຸ່ນ ຢາກກິນນ້ຳແມ່. ໄປກິນໄປລູກໄປ ເທິງເດີ ກະຕຸກເດີ. ມາແລ້ວກະເພິ່ນນອນໃນຕຽງແຫຼະ ນອນ ເມຍເພິ່ນບໍ່ໄດ້ມາເດ້. ເພິ່ນນອນໃນນີ້ບໍ່? ນອນໃນນີ້ແຫຼະ ພຸ້ນເມຍເພິ່ນບໍ່ໄດ້ມາ ກໍນອນຜູ້ດຽວແຫຼະ ນອນນີ້ເຂົາວ່າ. ຄັນເມຍມານຳຈັ່ງນອນພຸ້ນ ວ່າມັນຈັ່ງເບິດກັນວ່າ. ເພິ່ນກໍນອນໃນນີ້ແຫຼະກາງຄືນ ນອນໃນນີ້ແຫຼະ. ເມື່ອວານກໍເມືອເລີຍ ເອົາກ້ວຍສາມຕົ້ນສີ່ຕົ້ນແລ້ວເພິ່ນເອົາມາປູກ. ຂ້ອຍຊິໄປ ເອົາມາປູກ ຂ້ອຍຊິໄປຈອບເພິ່ນຢູ່ ຝົນຕົກອີ່ຫຼີອະລໍມື້ນີ້. ຝົນຕົກໄປບໍ່ໄດ້ເນາະ ຝົນຕົກອີ່ຫຼີໄດ໋ ຕົກແຮງ. ເຂົ້ານະງາມແຫຼະ ຂຽວມາໃຫ້ແລ້ວມັນຂາດຢູ່. ແມ່ນ. ຢູ່ລຸ່ມມັນບໍ່ຢູ່ດອກ ປານນັ້ນກໍບໍ່ຢູ່ດອກເນາະ ມັນຂາດນ້ຳນີ້. ມາກັນໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນກິນບໍ່ ຫຼືວ່າເພິ່ນໜຶ້ງກິນເອງ? ຂ້ອຍແຫຼະໜຶ້ງເຂົ້າ ກິນເຂົ້ານັ້ນແຫຼະ ໜຶ້ງເຂົ້ານັ້ນແຫຼະ. ຂອງກິນຂອງຢູ່ກໍ ຂອງກິນ ປະໃຫ້ເພິ່ນບໍ່? ກິນອັນນີ້ລະ ຫາແນວນີ້ລະ ມັນຫາກິໂລມື້ນັ້ນກໍໄດ້. ມາກິນ ມາກໍໄດ້ ກິນເຂົ້າແລ້ວມາກໍ ວ່ານີ້ເມືອບໍ່ເທີະ ມັນຊິເມືອແລ້ວມັນວ່າ ເອົາກະແຈມາໃຫ້ດອກວະ ມີເຮັດຫຍັງເລີຍ ຢາກໄຂເອົາຈັກເມືອໄດ້ວະ ຈັກຕັດໄມ້ບໍ່ ຈັກດູດນ້ຳກໍຊິເອົາເມືອວະ ຊິເອົາເມືອຫຍັງນະ ມາຫາດູດນ້ຳໃຫ້ເຂົາວະ ຢູ່ນາເຂົາວະ. ອ້າວ ແລ້ວເຂົາວ່າໄປດູດນ້ຳນາເຂົາ. ຍາມນີ້ມັນດູດບໍ່ໄດ້ເດ້ນະ ຍາມ ໂອ້ຍ ມັນເບິດຍາມ ມັນນະ ຂ້ອຍບອກເລີຍ ໄປຫາດູດເອົາຊ່າງ ຂ້ອຍເວົ້າ. ຍາມນີ້ຝົນຕົກ ມັນດູດ ມັນບໍ່ແມ່ນຊິອັນນີ້ວ່າ ຝົນຕົກເຊົາມັນກໍເຊົາເອງມັນແຫຼະວ່າ ບໍ່ ເອົາເມືອດູດວ່າ ແລ້ວແຕ່ຊະ ເອົາເມືອກໍເອົາເມືອວ່າ ເອົາໃຫ້ມັນໄຂເອົາວ່ານີ້ ຍັງແຕ່ຈັກຕັດເຂົ້າໄດ້ໄປ ປະມັນຫັ້ນແຫຼະ ຈັກຕັດເຂົ້ານະ ເອົາຈັກດູດນ້ຳ ເມືອຫາດູດນ້ຳໃຫ້ເຂົາແຫຼະ ເພິ່ນວ່າ. ໂອ້ຍ ດູດໃຫ້ຜູ້ໃດເດ້ ເຂົາວ່າ ຝົນຕົກເຊົາກໍວ່າ ມັນກໍໂຍກແຫຼະເນາະ ຝົນເຊົາມັນກໍໂຍກແຫຼະນ້ຳ ໄປຫາດູດອອກ ຍາມນີ້ບໍ່ໄດ້ດູດດອກ ຍາມນີ້ ຍາມຈັກນີ້ມີໄວ້ດູດແຕ່ຍາມໄຮ່ຍາມນາ. ຍາມໄຮ່ຍາມນາພຸ້ນແຫຼະ ຂ້ອຍບອກ ບໍ່ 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 ວ່າ ແລ້ວແຕ່ມຶງ ເອົາເມືອກໍເອົາເມືອ ຂອງໃຜຂອງມັນ ຢາກເອົາເມືອໄວ້ເຮືອນມັນກໍບໍ່ຈັກນຳມັນ ມັນຢາກເອົາເມືອເອົາເມືອເນາະ ບໍ່ຫັນດອກເດ້ ຂອງໃຜຂອງມັນແຫຼະ. ເພິ່ນກໍ ຫວງຫຍັງເຂົາວ່າ ເພິ່ນມາເພິ່ນກໍຈົ່ມໄດ໋ ມື້ວານນີ້ພໍ່ນ້ອຍຖ່າຍຄລິບເພິ່ນ ພີ່ນ້ອງ ມື້ວານມື້ຊືນນະ ເພິ່ນວ່າເຮັດຖ່ານນະບໍ່ໄດ້ເງິນ ເພິ່ນວ່າ ຢູ່ພຸ້ນນະ ບໍ່ເຮັດ ມາເຮັດຖ່ານນະ ເພິ່ນວ່າໄດ້ເງິນ 100,000 ເພິ່ນນຳເຈົ້າແມ່ນ ບໍ່ເຖົ້າໃຫ້ 100,000. ຫຶ? ໃຫ້ 100,000 ເພິ່ນເອົາລົງນັ້ນ ວ່າບັດນີ້ວ່າໃຫ້ລົງນຳກັນ. ບໍ່ ອັນ ເພິ່ນ ຕົວກ່ອນນັ້ນລາວວ່າໃຫ້ 100,000 ກ່ອນ ລາວວ່າ ບັດນີ້ຈັ່ງຊິໃຫ້ອີກ ລາວວ່າ ເທີດເອີຍວ່າ ເອົາລົງອີກກ່ອນ ບັດນີ້ຊິລົງບໍ່? ມັນໄປຂາຍໄມ້ໃຫ້ບັກກະລິກ ມັນກໍຢ່າເລີຍ ມັນຂາຍໄມ້ເອົາ ດຽວເດີ ເປັນ 200,000 ບາດນີ້. ແຕ່ເຮັດນຳກັນນະ ແຕ່ເອົາພື້ນກັບແມ່ກັບພໍ່ມາລົງກັນ ເພິ່ນຈົ່ມວ່າໄດ້ 100,000 ເພິ່ນວ່າ 100,000 ຍັງບໍ່ໄດ້ລົງອີກຫັ້ນ ເພາະວ່າສູຊິໃຊ້ໜີ້ ຂໍເງິນໃຫ້ 100,000 ເນາະ. ຊິຫາໃຫ້ແລ້ວພໍ່ເຖົ້າວ່າ ຍັງຕິດມັນ 300,000 ໄປແລ້ວ ລາວວ່າໃຫ້ 100,000 ຫັ້ນ. ລາວວ່າ ຕອນຈົກຖ່ານຕອນນັ້ນກໍໃຫ້ເພິ່ນບໍ່? ຖ່ານນະ ຂວັດຄົນເຄິ່ງຕອນນັ້ນເດ້ ພໍ່ເຖົ້າຈົກ ຖ່ານນະ ຍັງມັນບໍ່ໄດ້ອັນນີ້ ລາວເອົາເງິນໃຫ້ເຮົາວ່າ. ຫຶ? ເອົາເງິນໃຫ້ມັນເຮົາວ່າບໍ່ 100,000 ວ່າເອົາໃຫ້ຄ່າຈົກວ່າ ລາວວ່າຄ່າມັນຈົກຂຶ້ນ ລາວວ່າ ຈົກຂຶ້ນມາແກ່ມາໃນນາຫັ້ນເດ້. ມາໃຫ້ໃນນີ້ຫັ້ນ 100,000 ພໍ່ເຖົ້າວ່າ ພວກຂ້ອຍໄປຊື້ນ້ຳມັນກ່ອນ ລາວວ່າ ກັບຂ້ອຍໄປຊື້ເຂົ້າເດ້ຕອນນັ້ນຫັ້ນ ແລ້ວບັດນີ້ລາວຈັ່ງໃຫ້ມັນອີກວ່າ ເວົ້າກັນ ຮອດອີກບັດນີ້ ເພິ່ນວ່າ ບໍ່ ຫາກໄມ້ເພິ່ນຫາຂາຍບໍ່? ໄມ້ ຂາຍແລ້ວ ຂາຍໃຫ້ກະລິກ 100,000 ແລ້ວ ພໍ່ເຖົ້າວ່າດຳນາແລ້ວ ລາວວ່າຊິເອົາລົງ ໄມ້ເຮັດນຳກັນບໍ່ ຫຼືວ່າເຮັດແຕ່ເພິ່ນ? ໄມ້ໄປແກ່ນຳກັນນັ້ນແຫຼະ ເອົານຳທອງມີ ຊື້ນຳທອງມີໂຕນັ້ນ. ວ່າຊິເອົາລົງນຳກັນ ລາວຊື້ ແລ້ວບັດນີ້ໃຫ້ມັນນະ ນ້ຳມົກນ້ຳມັນນະ ຂ້ອຍໃຫ້ໄປແກ່. ເຂົາເອົານ້ຳມັນໄຖໃຫ້ 2 ລິດໃຫ້ມັນແກ່ ບັດນີ້ລະກໍກັບນ້ຳມັນຈັກຫັ້ນກໍລິດໜຶ່ງຫັ້ນ ໃຫ້ຕັດ ຂ້ອຍວ່າ ຊື້ນຳທອງມີເດ້ 250,000 ນະ. 250,000 ແລ້ວ ບັດນີ້ມັນເອົາໃຫ້ຕ່າງຫາກ ຖ້າລາວລົງ ກໍບໍ່ເຮັດ ກໍອັນນີ້ລາວວ່າໄປຂາຍໃຫ້ກະລິກ ໂອ້ຍ ພໍ່ເຖົ້າ ຂາຍພື້ນໃຫ້ກະລິກ ຫຼາຍປານໃດຂາຍນະ? ແສນໜຶ່ງ ບັກຫຼາຍອັນນັ້ນລາວວ່າ ກອງໃນເຕົາ ອັນໂຕະບໍ່ນ້ອຍຊີ້ບໍ່? ເອີ ໄມ້ກອງຢູ່ທາງເທິງນີ້ເດ້ ເທິງແຄມຮົ້ວພີ້ ເອີ ແສນໜຶ່ງເບິດຫາ ມັນຂາຍເບິດແລ້ວແສນໜຶ່ງ ປ້າໂຕລາວວ່າ ລາວຈະບໍ່ປາກລາວວ່າ ກູຊິໃຫ້ບໍ່ເງິນມັນນີ້ລາວວ່າ ຊິໃຊ້ໜີ້ມັນຢູ່ວ່າລາວວ່າ ລາວຢາກໃຫ້ ລັກຂາຍບໍ່ໄດ້ບອກບໍ່? ບໍ່ ບໍ່ບອກ ໂອ້ຍ ລາວວ່າແບບນີ້ ບໍ່ວ່າອີ່ແຫຼະ ບໍ່ບອກພໍ່ເລີຍເນາະ ໃຫ້ບໍ່ໃຫ້ກໍຢ່າໄດ້ລາວວ່າ ຂ້ອຍບໍ່ໄດ້ສົນໄດ້ບັດນີ້ລາວວ່າ ລາວຮ້າຍເດ້ລາວເວົ້າມື້ນັ້ນ ບໍ່ໄດ້ ມັນຈະຈົ່ມ 100 ປີກໍຈົ່ມແລ້ວເດີລາວວ່າ ເຮັດແບບນີ້ລາວວ່າ ບໍ່ໄດ້ບອກ ບໍ່ໄດ້ຫຍັງ ລັກຂາຍ ບໍ່ ບໍ່ໄດ້ບອກ ບັດລາວໄປເຫັນ ເອົາກະລິກ ໃຜເອົາໄມ້ລົງໄມ້ໄປນີ້ ເອົາບັກເທີດຂາຍເຮົາແຫຼະແສນໜຶ່ງ ມັນວ່າ ປາດໂທ ລາວວ່າ ກູຊິໃຫ້ຢູ່ບໍ່ເງິນນີ້ລາວວ່າ ບໍ່ຊື້ກູກໍຊື້ລາວວ່າ ລາວຮ້າຍເລີຍລາວກໍໄດ້ ລາວຈົ່ມ ໄມ້ຊື້ນຳທອງມີວ່າ 250,000 ໃຫ້ເພິ່ນແກ່ຊ່ອຍວ່າ ເຂົາພາຢາກອອກວ່າ ພາຢາກປູກ ຂະໜາດມັນໄປຂາຍບໍ່ຈັກເລີຍ ບໍ່ໄດ້ຮູ້ຈັກໃຫ້ມັນຂາຍ ແຕ່ເບິ່ງດູ ຂາຍຕອນໃດ? ຕອນມາດຳນາບໍ່? ຕອນມາດຳນານີ້ແຫຼະ ພໍເຖົ້າຂຶ້ນໄປແລ້ວ ກະລິກໃຊ້ໄມ້ນະ ໃຜເອົາ ຈົກໃຫ້ເພິ່ນແສນໜຶ່ງກ່ອນ ຍັງຢູ່ 300,000 ເງິນເພິ່ນເນາະ ເອີ ຍັງ 300,000 ເອີ ພໍ່ເຖົ້າວ່າເອົາໂຕນີ້ລົງແລ້ວປັນ ແລ້ວກໍຊິໃຫ້ມັນ ລາວເວົ້າ ມັນໄປຂາຍເລີຍ ໃຈດີເຂົາກໍໃຫ້ ໃຈຮ້າຍເຂົາບໍ່ໃຫ້ແລ້ວແບບນີ້ ລາວວ່າ ມັນຂາຍແລ້ວເດ້ ລາວ ບໍ່ໄດ້ບອກແມ່ບອກພໍ່ບໍ່? ບໍ່ ບໍ່ເວົ້ານຳເລີຍ ຂາຍແລ້ວກໍແລ້ວເລີຍ ບໍ່ໄດ້ປາກເລີຍ ແລ້ວກໍເມືອເລີຍຕອນດຳນາແຫຼະເນາະ ເອີ ຕອນນັ້ນແຫຼະ ກໍບໍ່ປາກເລີຍ ກໍບໍ່ໄດ້ເວົ້າເລີຍ ລາວກໍເສີຍເລີຍ ລາວກໍບໍ່ຖາມບໍ່ຫຍັງ ລາວກໍວ່າຈົ່ມຢູ່ ລາວກໍວ່າ ກູຊິໃຫ້ບໍ່ ລາວກໍຊິໃຊ້ບໍ່ ມັນເຮັດແນວນີ້ ລາວວ່າ ບໍ່ໃຊ້ ໂອ້ ພື້ນນະກໍຫຼາຍເຕີບເດ້ກອງເນາະ ມັນຊິສັງເນາະ ລາວວ່າ ເອີ ໄດ້ບໍ່ສອງເຕົາລົງ? ເຕົາ ກວ່າບໍ່? ເຕົາໜຶ່ງ ເຕົາເຄິ່ງ ເຕົາເຄິ່ງເນາະ ສອງເຕົາ ສອງເຕົາ ເຕົານ້ອຍ ກໍເປັນຖ່ານ ລາວຈົ່ມຢູ່ ໂອ້ຍ ເຮັດໄປໂລໆເລໆ ລາວວ່າ ຊິໄດ້ລ້ານປາຍຢູ່ແລ້ວ ຖາມຫຼັງ ເອີ ບັດບັກລິກເຂົາວ່າ ເອົ້າ ເຮົາບໍ່ໄດ້ຮູ້ຈັກ ກໍດຽວວ່າມັນໃຫ້ມາເຈົ້າຂາຍ ເຈົ້າມາໃຫ້ມັນມາເຈົ້າຂາຍ ເຈົ້າຮູ້ບໍ່ໄດ້ ລາວວ່າບໍ່ໄດ້ບອກຈັກຄຳ ລາວວ່າ ບໍ່ໄດ້ບອກເລີຍວ່າ ກໍມັນບໍ່ໄດ້ເຮັດຫຍັງບັກເທີດ ປ້າດ ລາວວ່າຢາກໃຫ້ກໍໃຫ້ ຢາກໃຫ້ກໍຢ່າ ຫາກເພິ່ນວ່າ ຫາກລາວວ່າບໍ່ມີໄມ້ຢູ່ພີ້ ລາວວ່າ ບໍ່ມີໄມ້ບໍ່ ເຮັດຖ່ານເຮັດຫຍັງຢູ່ພີ້ ກໍມີຫັ້ນລະ ວ່າບໍ່ຢາກເຮັດ ມີໄມ້ຢູ່ບໍ່? ເອົາ ມີແລ້ວ ເຂົາໃຫ້ໄປແກ່ເອົາຢູ່ບໍ່? ເອົາ ປາຍໄມ້ເຂົາຕັດຢູ່ ໄປແກ່ເອົາກໍໄດ້ແລ້ວ ແນວນີ້ຫາ ພໍ່ເຖົ້ານີ້ກໍຊື້ນີ້ນຳຜົວສາວເພັດນີ້ ວ່າ ໂອ້ ໄມ້ກໍບຸກເບີກເນາະ ເອີ ນີ້ ນີ້ລາວກໍຊິໄປເລື່ອຍໄມ້ຜົວສາວເພັດນະ ຜົວສາວເພັດເອົາໄມ້ໃຫ້ລາວ ໄມ້ນະບໍ່ອຶດໄມ້ເນາະ ມີຢູ່ໄມ້ນະ ມັນບໍ່ເຮັດນຳບັກເທີດ ມັນບໍ່ຢາກເຮັດ ມັນວ່າ ເຮົາຊິເຮັດຢູ່ນາເທິງ ມັນ ເພິ່ນນະເມືອອັນເກັບຟືນ ເກັບຮາກໄມ້ ແລະແກ່ໄມ້ນຳ ເກັບຮາກໄມ້ ແລະເອົາມາລົງຟືນລົງເຕົາ ເພິ່ນເວົ້ານະ ຄືຊິແມ່ນຢູ່ແຖວເຮືອນເຂົາ ອັນ ເອີ ລົງເຕົາໃນຫັ້ນແຫຼະ ຢູ່ບ້ານນັ້ນແຫຼະ ເຮັດຢູ່ ແຖວໃກ້ໆນັ້ນແຫຼະ ເຮັດຢູ່ບ້ານວ່າ ຢູ່ແຖວນັ້ນແຫຼະວ່າ ເຕົາ ໄປຈັກເມືອກ່ອນ ເອົາເມືອດູດນ້ຳກ່ອນ ເອົາເມືອ ເອົາເມືອແລ້ວ ເອົາເມືອດູດພຽງນ້ຳຍາມນີ້ ຕົວເອງວ່າ ມັນຖ້ວມເຂົ້າ ຖ້ວມແຕ່ກໍຖ້ວມກວ່າ ເຂົາວ່າ ພໍຕົກເຊົາມັນກໍນີ້ແຫຼະ ເອົາ ອຸ້ຍ ຫ້າວຫັນ ເມືອດູດໃຫ້ເຂົາບໍ່ ຫຼືວ່າແນວໃດ? ເມືອດູດໃຫ້ເຂົາແລ້ວ ນາເຂົາແລ້ວ ບໍ່ແມ່ນນາຕົວເອງ ມັນບໍ່ດູດ ມີແຕ່ເປັ້ງແຫຼະຍາມນີ້ ໂອ້ຍ ໃຜຊິໄປຫາດູດມັນ ຍາມນີ້ມີແຕ່ເປັ້ງເດ້ພີ່ນ້ອງ ຄັນນາບໍ່ມີດູດເດ້ເນາະ ເປັ້ງໄຮ່ນີ້ ລົງໄຮ່ນັ້ນ ແລ້ວກໍເປັ້ງໄຮ່ນັ້ນ ໄປເລື້ອຍໆ ເປັ້ງໄປເລື້ອຍໆແຫຼະ ມັນໄຫຼອອກເລື້ອຍໆແຫຼະ ຂອງແນວນ້ຳຝົນ ມາດູດໃຫ້ເຂົາ ເພິ່ນວ່າ ແລ້ວແຕ່ໄດ້ວ່າຢາກເອົາເມືອກໍເອົາເມືອ ບໍ່ເທີດນີ້ກໍຕາຫົວເດ້ພີ່ນ້ອງເອີຍ ບໍ່ເທີດນີ້ກໍ ຈົກກັບອັນສວນນັ້ນປະໃນຫັ້ນມັນນະ ໃນຂ້າງນອກຫັ້ນແຫຼະ ກັບໄຖກັບຄາດ ຂ້ອຍມາແລ້ວເຫັນແຕ່ໄຖກັບຄາດ ສວນກັບຈົກນະບໍ່ເຫັນ ຈັກໃຜເອົາໄປເລີຍມັນ ເອົາກາງເວັນ ບໍ່ແມ່ນສວນເພິ່ນເອົາໄປນະບໍ່ ໄປ ສວນອັນນັ້ນ ສວນຂ້ອຍຊື້ 50 ພັນ ນ້ອງຂ້ອຍໄປອັນສວນດິນພໍ່ເຮືອນພໍ່ຄູນນະ ສວນໂຕເພິ່ນສວນນັ້ນ ເອີ ສວນເຈົ້າບໍ່ນະ ຈົກກໍຈົກອັນເອົາມາແຕ່ນຳອີນາງ ອີນາງເອົາໃຫ້ຂ້ອຍມາໃຊ້ ບໍ່ມີຈົກໃຊ້ວ່າ ແລ້ວມັນເອົາໃຫ້ ເອົາໃຫ້ແລ້ວຂ້ອຍກໍເອົາໄວ້ໃນຫັ້ນ ເພື່ອຜັກຂ້ອຍໃຊ້ ມັນບໍ່ມີແລ້ວມັນກໍເອົາເມືອ ວານນະ ເອົາເມືອກໍເອົາເມືອ ຈົກເພິ່ນນະບໍ່ເຫັນບໍ່ ສະຫຼຸບວ່າສວນເພິ່ນນະ ປະເອົາໃນນີ້ ແລ້ວກໍບໍ່ເຫັນໃຊ່ໄໝ? ຈັກຊິແມ່ນໃຜເອົາ ສວນກັບຈົກໄວຂະໜາດ ຈັກໃຜເອົາຈັ່ງວ່າ ໃນທາງ ປຸ໋ຍເພິ່ນກໍຈົ່ມວ່າ ປຸຍ ຈັກຜູ້ໃດເອົາປຸຍ ເພິ່ນວ່າ ແຈ້ງປຸຍ ໃຜແຫຼະເອົາປຸຍ? ປຸຍປະໄວ້ໃນນີ້ ປະແນ່ນີ້ບໍ່ພໍ່ເຖົ້າ? ນີ້ໃນຕາລາງນີ້ ໃນຕາລາງແຫຼະ ປະໃນຕາລາງແຫຼະປຸຍນີ້ ເພິ່ນຈົ່ມວ່າປຸຍ ບັດນີ້ແຫຼະ ບັກເທີດວ່າ ນີ້ເດ້ເທີດປຸຍ ເຂົາວ່າ ປຸຍມຶງໄປເອົາຫັ້ນເທົ່ານັ້ນແຫຼະ ເຂົາວ່າ ເພິ່ນໄປເຈົ້າຂາຍໃຫ້ເຂົາ ບາດນີ້ນະ ເອົາ ເຂົາບໍ່ໄດ້ວ່າເຫັນປຸຍນ້ອຍແທ້ ເຂົາວ່າ ເທີດຂາຍບໍ່ເນາະ ຢ້ານວ່າພໍ່ອີດອນບໍ່ເອົາ ໄປຂາຍບ່ອນອື່ນ ເຂົາວ່າ ປຸຍນັ້ນໃດ ປຸຍນະ ເອີ ທັງຕູທັງຫົວມຶງຢ່າເທີດ ມຶງຢ່າມາເວົ້າ ບໍ່ມີໃຜເອົາຂອງມຶງ ມຶງຢ່າມາເວົ້າວ່າ ຂ້ອຍວ່າວານນີ້ ມື້ວານນີ້ ມຶງຢ່າມາເຮັດໃສ່ກູ ຈະໄດ້ ຊິຖືກດ່າຫັ້ນເພງວ່າ ຈັກກະລິກເອົາກໍບໍ່ຈັກ ບັກກະລິກມັນບໍ່ເອົາປຸຍມັນ ມຶງເຫັນບໍ່ໃນເທິງຫັ້ນ ສີ່ສອງ ໃຜຊິໄປເອົາ ມັນຊື້ແຕ່ປຸຍອ້ອຍຫັ້ນໃນເທິງຫັ້ນ ເຂົາບໍ່ໄດ້ຕົວະ ເຂົາກໍປຸຍອ້ອຍຫັ້ນ ກັບປຸຍອັນເມັດດຳໆຫັ້ນຕ່າງຫາກ ເຂົາເອົາໄປຫັ້ນ ມຶງຢ່າມາຫົວ ຂ້ອຍວ່າ ມັນບໍ່ໄປຂາຍໃຜເອົາ ຍັງໄດ້ດອກ 10 ໂລປານນັ້ນແຫຼະ ໃນຖົງເພິ່ນນະເນາະ ເຫັນແລ້ວວ່າ ແມ່ນນັ້ນແຫຼະ ຍັງເຫັນບ່າວນ້ອຍຖ່າຍຄລິບ ຂ້ອຍນີ້ເອົາ ເພິ່ນກໍຈົ່ມສູ່ບ່າວນ້ອຍຟັງ ພີ່ນ້ອງວ່າປຸຍນີ້ມີຄົນລັກວ່າໃນເຮືອນ ຫາລະຈົ່ມ ຫາລະຈົ່ມໂລດ ຈັກໃຜເອົາວ່າ ມັນບໍ່ເອົາໃຜເອົາ ໃຜຊິໄປຂາຍເຮັດຂອງມັນ ຜີບ້າບໍ່ ອີ ວ່າຢ່າເທີດ ມຶງຢ່າ ເຂົາວ່າ ມຶງຢ່າມາຫົວ ບ່າວນ້ອຍກໍເລີຍເວົ້າ ທັງເວົ້າທັງ ບໍ່ວ່າ ຄຸຍເຫັນເພິ່ນວ່າໃຜເອົາເນາະ ບໍ່ວ່າແມ່ເຈົ້າຊິໄປເອົາເພິ່ນບໍ່ເທີດເອີຍ ວ່າບໍ່ວ່າ ລາວຊິໄປເອົາຂອງລູກເນາະ ເພິ່ນກໍມີປຸຍຢູ່ ຂ້ອຍບໍ່ຊິໄປເຮັດທີ່ສັງ ປຸຍອ້ອຍຂ້ອຍເອົານຳເຂົາ ຂ້ອຍຊື້ນຳເຂົາ 500,000 ສອບໜຶ່ງ ບັດນີ້ປຸຍອັນນັ້ນນັ້ນ 200,000 ປຸຍອັນຕົວເມັດດຳໆ ຄືຂີ້ແບ້ນັ້ນ ປຸຍຊອຍເມັດ ປຸຍປັບປຸງດິນຊອຍເມັດ ປຸຍດຳໆ ມັນ ລາວກໍໄປຫວ່ານເບິດເລີຍ ບັດນີ້ມຶງບໍ່ເຫັນບໍ່ ເອົາຈັກເອົາຫຍັງຂຶ້ນເວົ້າ ປຸຍກໍລິກຢູ່ໃນຫັ້ນ ສາມສອບ ມັນເອົາໄປສອບໜຶ່ງຍັງສາມ ບັດນີ້ເອົາໄປອີກຫັ້ນຍັງສອງ ບັດນີ້ຫັ້ນ ຢ່າ ຂ້ອຍວ່າ ບໍ່ປາກ ມຶງຢ່າມາແຮ່ໆ ມຶງຢ່າມາຖະຫຼົກກູ ຂ້ອຍວ່າ ວ່າຜູ້ນັ້ນເອົາ ຜູ້ນີ້ເອົາ ໃຜຊິໄປເອົາຂອງມຶງ ພໍ່ເຖົ້າວ່າຢູ່ເທິງ ຈັກກັບບັກກະລິກ ວ່າບັກກະລິກຕອນໃດ ລາວວ່າ ມັນເອົາຂອງມຶງ ລາວວ່າ ຜີບ້າ ລາວວ່າ ມັນກໍປຸຍອ້ອຍ ບໍ່ແມ່ນຊິເອົາປຸຍອັນນີ້ມັນ ມັນຊື້ປຸຍອ້ອຍເຕັມ ຍັງຢູ່ເທິງ ຍັງປຸຍອັນຄືຂີ້ແບ້ອັນສອບໜຶ່ງ ສະແດງວ່າ ປຸຍອັນນັ້ນ ເພິ່ນບໍ່ມີເງິນແຫຼະ ຫຼືວ່າເອົາລອຍເອົາໄປຂາຍບໍ່ເນາະ ບໍ່ມີເງິນ ມັນໄປເຈົ້າຂາຍແຫຼະ ຈັກເລີຍຊິໄປໃຫ້ຜູ້ອື່ນ ພໍ່ດອນນະ ລາວວ່າ ລາວບໍ່ໄດ້ເອົາ ບໍ່ມີເງິນ ລາວວ່າ ເຫັນໃນບ້ານເວົ້າບໍ່ ເພິ່ນໄປເຈົ້າຂາຍບໍ່? ເຈົ້າຂາຍປຸຍຂ້ອຍລະ 2 ໂລ ແມ່ຊິງເອີຍ ຂ້ອຍລະມາໃນນີ້ ຂ້ອຍຖາມລາວ ພໍ່ດອນ ບັກເທີດໄປພຽງເຮືອນເຈົ້າ ໄປຊື່ໆ ແລ້ວມັນກິນເຂົ້າ ລາວວ່າ ກໍມັນເຈົ້າຂາຍປຸຍໃຫ້ ລາວວ່າ ມັນຢາກຂາຍ 2 ໂລ ຊື້ຢາສູບວ່າ ມັນເປັນບ້າບໍ່ ຂ້ອຍວ່າ ຫຼືມັນຄົນໃດໆເນາະ ຈັກວ່ານຳມັນ ລາວວ່າ ປຸຍຫາໄວ້ສຳລັບໃສ່ເຂົ້າໄດ໋ ເຂົາວ່າ ບໍ່ແມ່ນຊິໄປຫາຍາຍບ້ານຍາຍເມືອງ ຍາຍຜູ້ຍາຍຄົນ ເຂົາວ່າຊີ້ແຫຼະ ບໍ່ໄດ້ເອົາມາໃຫ້ແບບນັ້ນເດ້ ເຂົາບອກນະ ເຂົາເວົ້າມັນ ເຮົາບໍ່ໄດ້ຂາຍ ເພິ່ນວ່າ ບໍ່ໄດ້ຂາຍໄປໃສເລີຍ ເຂົາເອົາຂຶ້ນໃຫ້ ຍັງໜ້ອຍດຽວນະ ຮອດປະມານ 10 ໂລ ປຸຍລາວຫວ່ານນະ ບໍ່ນ້ອຍກໍບໍ່ເຫັນ ຫຼາຍເຕີບບໍ່ ຍັງທີ່ເຫຼືອທີ່ລາວຫວ່ານ 10 ໂລ ຍັງໄດ້ຢູ່ ຍັງເຄິ່ງສອບບໍ່? ຍັງປຸຍເຄິ່ງໜຶ່ງ ປຸຍມາປະນີ້ ປຸຍ 50 ກິໂລເນາະ ຂ້ອຍກໍເຫັນ ມັນຫວ່ານນະເບິດເຄິ່ງໜຶ່ງ ບັດນີ້ຍັງເຄິ່ງໜຶ່ງມາປະໄວ້ ພວກເພິ່ນເຂົານອນຢູ່ຕາລາງ ເຂົາຊິຮູ້ເມືອ ມັນບໍ່ໄດ້ອຶດໄດ໋ ຄົນເອົາໄດ໋ ປຸຍດຳ 5 ໂລ ຫຼື 10 ໂລ ເຂົາຊື້ໄດ໋ ແມ່ນຫັ້ນແຫຼະ ປຸຍ ແມ່ນວ່າຕູ້ຖິ້ມມາຄົນເຮືອນເອົາ ເປັນບ້າ ປຸຍອ້ອຍຂ້ອຍກໍຊື້ ປຸຍອັນນັ້ນໄປເບິ່ງວ່າຍັງຢູ່ໃນເລົ້າ ປຸຍກໍດີກວ່າ ລາວວ່າ ໂອ້ຍ ຍັງປຸຍຂີ້ແບ້ກັບປຸຍອັນນັ້ນ ເພິ່ນຈົ່ມສູ່ບໍ່ນ້ອຍ ບໍ່ນ້ອຍກໍອົດຫົວ ມັນຫັ້ນແຫຼະ ອັນເຂົາວ່າຫວ່ານກໍບໍ່ໄດ້ວ່າດອກ ວ່າຫວ່ານກໍໄດ້ ບໍ່ໄດ້ຮ້າຍດອກ ວ່າຄະແນນບອກວ່າ ເປັນບ້າ ຊິໄປຫາອັນ ເອົາຂອງເພິ່ນໄປຫວ່ານ ຂອງໃຜຂອງມັນ ໃຜຊິໄປຫາເຮັດ ວ່າໄປບ້າມັນ ຫົວມັນເອງຂາຍ ບໍ່ມີໃຜເຮັດດອກ ໃຜຊິໄປເຮັດຂອງມັນ ອັນເລື່ອງອັນສ່ວນເລື່ອງໄຖ ເລື່ອງຈົກ ແມ່ນອີ່ຫຼີ ໄວ້ຢູ່ໃນນອກ ຄັນຈັກຊິແມ່ນໃຜເອົາ ຈັ່ງວ່າຂ້ອຍແນມຢູ່ນີ້ ຫຼືວ່າມັນເອົາໄປທາງໃດ ຂອງເພິ່ນນະບໍ່ເຫັນເນາະ ພໍ່ເຖົ້າວ່າມັນເອົາເມືອກໍບໍ່ຈັກ ມື້ນັ້ນລາວວ່າ ເທິງຈົກເທິງສວນລາວວ່າ ຄືວ່າເອົາຂຶ້ນລົດແລ້ວລາວວ່າ ຂຶ້ນນັ້ນລະມັນວ່າມັນປະໃນຫັ້ນ ບໍ່ເທີດມາມື້ນັ້ນເພິ່ນກໍນ້ອຍໃຈ ພີ່ນ້ອງເອີຍ ເພິ່ນກໍ ໂອ້ຍ ມາແລ້ວກໍ ເພິ່ນບໍ່ນ້ອຍຖາມວ່າເພິ່ນເມົາບໍ່ວະ ເພິ່ນກໍຢາກຮ້າຍຢາກຫຍັງ ບໍ່ນ້ອຍກໍບອກ ໂອ້ຍ ກໍເຮັດໄຮ່ເຮັດນາກໍ ແມ່ເນາະ. ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ດຳໄຮ່ດຳນາ. ໂອ້ຍ ຊ່ອຍລູກ ຢາກໃຫ້ລູກແລ້ວ ລູກ ຂ້ອຍກໍໜຶ້ງໄຮ່ໃຫ້ມັນແລ້ວມັນທົ່ວ ເຮັດວຽກຫັ້ນແຫຼະ. ເອົາສະເພາະຊຸມເພິ່ນນັ້ນເພນມັນລະຈັ່ງໜຶ້ງນັ້ນ ຕາມຂະເຍີມເຂົາຫັ້ນແຫຼະ ເພື່ອເຂົາຊິອອກ. ບໍ່ມີໃຜເຮັດດອກ ເຮີ້ຍ ບໍ່ມີໃຜເອົາ. ອີ່ຫຼີ ວ່າແຕ່ຕົວເອງເອົາໄປຂາຍເອງອະເນາະ. ບໍ່ເອົາ ບໍ່ມີໃຜເອົາ. ບອກແຈ້ງຊິ ຢູ່ເທິງເຮືອນກໍມີ ຢູ່ໃນອັນນັ້ນເຫຼົ້າມີ ປຸຍຂີ້ແບ້ອັນດຳໆ ຫັ້ນ. ປຸຍຊອຍເມດ ເຂົາຂາຍບໍ່ແພງປຸຍນະ. ບໍ່ໄດ້ 200,000 ກີບ. 200,000 ກັບ 200,000 ປຸຍອ້ອຍ 500,000 ບໍ? ປຸຍອ້ອຍ ດີເດ້ 500,000 ປຸຍອ້ອຍ ເຈົ້າຊື້ໃນໃສ? ຊື້ນຳເຂົາ. ເຂົາມີເງິນ ເຂົາໄປໂຮງໝໍ ເຂົາມາຂາຍໃຫ້ເນາະ. ຕັດອ້ອຍ. 500,000 ກໍໄດ້ດີເດ້ 500,000. ເອົາຊະ ເຂົາກໍໄດ້ ເຮົາກໍຍັງຢາກໄດ້ ຫາກງາມເດ້ເຂົ້າ ເຫັນບໍ່ ເຂົ້າເຈົ້ານະງາມແຕ່ປຸຍອ້ອຍນະ. ປຸຍອ້ອຍແຫຼະ ມັນທົນ ປຸຍອ້ອຍກັບປຸຍດຳ. ປີກາຍນີ້ກໍໃສ່ປຸຍອ້ອຍນາກະລິກ ປຸຍອ້ອຍກັນນີ້ກໍປຸຍອ້ອຍຍັງ ແມ່ນຊິເອົາໄປໂຮຍເດ້ ຕອນດຳໃໝ່ນະ ໃຜຊິໄປເອົາບໍ່ ໄປຫາເຫັດໂລເລເປັນບ້າບໍ່. ໂອ້ຍ ເວົ້າແຕ່ມັນ ເຂົາບອກ ເອີຍ ລາວວ່າ ມຶງເຮັດຄືແນວດຽວໃຫ້ເອົາ ມຶງຢ່າມາເວົ້າວ່າບໍ່ມີໃຜເອົາຂອງມຶງວ່າ ກໍມຶງບໍ່ເອົາ. ເພິ່ນກໍຍອມຮັບແລບໄປບໍ? ເອີ ແລບໆ ແລບໆ ແລ້ວກໍບໍ່ປາກ. ມຶງຢ່າຕົວເອງວ່າ ມີໃຜເຮັດດອກມຶງ ມຶງຢ່າມາເວົ້າ ຈັກກະກະລິກ ກະລິກກະແລ້ວຊິດ່າຫົວມຶງ ເຂົາວ່າ ປຸຍມັນເຕັມຢູ່ເທິງ ມຶງເຫັນບໍ່ ມຶງເອົາຈັກເອົາຫຍັງເຂົ້າໄປ ຄືວ່າປຸຍມັນກອງລີລອນນະ ຂ້ອຍວ່າ ມັນຊິເອົາເຮັດຫຍັງ. ເປັນບ້າບໍ່? ມື້ນັ້ນກໍມັນເອົາອອກໃຫ້ມັນເອົາໄປຫວ່ານສອບໜຶ່ງຫາຂອງມັນ ໃສ່ນານະ ຍັງໄດ້. ພີ່ນ້ອງເອີຍ ບ່າວນ້ອຍກໍມາຖາມແມ່ຍ່າເພິ່ນ. ໜຶ່ງກໍເລື່ອງເງິນເຕົາ ພີ່ນ້ອງເອີຍ. ເງິນເຕົາກະ ເງິນເຕົານະ ພໍ່ເຖົ້າຫັ້ນລາວເວົ້າອີ່ຫຼີ ກູຊິໃຊ້ມັນຢູ່ບໍ່ ລາວວ່າ ໃຈດີກູຢາກໃຫ້ ໃຈຮ້າຍກູບໍ່ຢາກໃຫ້ ຜິດໃຜເນາະ ລາວວ່າ ມັນເຮັດແບບນີ້ ມັນບໍ່ໄດ້ຖືກເດ້ ລາວວ່າ. ລັກຂາຍປະນັ້ນແໝ. ເອີ ຂາຍປະກໍແມ່ນ ບໍ່ປະກໍແມ່ນ ລູກຊາຍກໍວ່າ ເຮົາກໍໄດ້ວ່າ ອັນ ອີ່ພໍ່ມາບອກໃຫ້ໄປຂາຍໃຫ້ ກູບໍ່ໄດ້ເປັນບ້າປານນັ້ນ ລາວວ່າ ບໍ່ມີ ກູກໍຍັງຫາກິນແລງງ່າຍແນວອື່ນກໍ ລາວວ່າ ຂອງວ່າເອົາລົງ ຊິຖ້າເອົາລົງ ລາວເວົ້າ ຄັນເອົາລົງຜູ້ດຽວກໍແມ່ນເອົາເງິນໃຫ້ມັນ ລາວເວົ້າ. ມັນໄປຂາຍ 100,000 ມັນບໍ່ໄດ້ປາກ ບໍ່ໄດ້ບອກເລີຍ ກໍບໍ່ໄດ້ຖາມມັນເລີຍ ບໍ່ເຫັນກອງພື້ນນັ້ນລະກໍຢ່າ ບໍ່ໄດ້ເວົ້າເລີຍ. ມັນກໍບໍ່ປາກວ່າເຮົາຂາຍພື້ນໄດ້ນັ້ນອັນນີ້ ມັນກໍບໍ່ເວົ້າເລີຍເດ້ ເຊີຍ ບໍ່ໄດ້ເວົ້າເນາະ. ແລ້ວກໍເລື່ອງປຸຍແຫຼະພີ່ນ້ອງເອີຍ. ບໍ່ເທີດວ່າ ໂອ້ຍ ວ່າຢ້ານເສຍຈົມ ກໍເລີຍບ່າວນ້ອຍມາຖາມແມ່ຍ່າເພິ່ນ ແມ່ເພິ່ນ ພີ່ນ້ອງເອີຍ. ໄປຫາເສື້ອຫົວແຕກມັນນະ ເຂົາເວົ້າແຫຼະ ຮີ້ ຢ່າມາຫົວເລາະໜ້າເທີດ ບໍ່ມີໃຜເອົາຂອງມຶງ ຄັນມຶງບໍ່ເອົາໄປເອງມຶງ ເຂົາວ່າ ພະເຈົ້າໃຫ້ພໍ່ດອນນະ ພໍ່ດອນລາວບໍ່ເອົາ ຈັກໄປຂາຍຂອງໃໝ່ອີກກໍບໍ່ຈັກ. ຫາກພື້ນນະເຕັມຢູ່ ຄັນວ່າຢາກມາເຮັດເປັນພີ້ເນາະ. ເຮັດ ເຮັດ ມັນບໍ່ເຮັດ ມັນຢາກຢູ່ຫັ້ນ ຢາກເຮັດຢູ່ຫັ້ນ ຄືໄປຊີ້ແລ້ວນີ້ ເຂົາດູດນ້ຳດູດໃນໄຮ່ນາເຂົາ ມັນເຄີຍບໍ່ ມາເອົາໄປດູດ. ໜ້າທີ່ມັນກໍໄວ້ໄປແລ້ວ ແລ້ວເຂົ້າແລ້ວນ້ຳພຸ້ນແລ້ວ ຍາມໄຮ່ຍາມນາ ແມ່ນລະວ່າ. ແມ່ນແທ້. ຊິເອົາໄປຫາດູດທາງ ຍາມນີ້ກໍເກັບໄວ້ແລ້ວ ຈັກແລ້ວເດ້. ເກັບໄວ້ແລ້ວ ເຊັດຖູໄວ້ ມ້ຽນ. ເພາະວ່າຢູ່ເທິງເພິ່ນເຂົາກໍໄດ້ ປີໜຶ່ງໄດ້ໃຊ້ເທື່ອໜຶ່ງຈັກອັນນີ້. ນີ້ເຂົາວ່າ ເອົາເມືອຫາດູດນ້ຳເດ້ ຈະເມືອດູດນ້ຳໃນນາເຂົາ ມັນນ້ຳຖ້ວມເຂົ້າແຫຼະ. ໂອ້ຍ ເປັນແມ່ນຊາດເທີດເອີຍ ເຂົາເປັນເຮົາກໍເປັນລະວ່າ ວ່າ ເຮົາກໍຢ່າ ມັນກໍບໍ່ຖຽງມັນຫຼາຍວ່າ. ເພິ່ນຊິຮ້າຍເນາະ. ຖຽງມັນຫຼາຍກໍຢ່າມັນຮ້າຍຂອງມັນ ກໍຢ່າມັນ ມັນເຮັດໄດ້ກໍຢ່າມັນ ເວົ້າມັນຮ້າຍ. ພີ່ນ້ອງເອີຍ ຄລິບນີ້ບ່າວນ້ອຍຈະຈົບກ່ອນເດີ ພີ່ນ້ອງເອີຍ.